ສະບາຍດີ ສະບີດາຍ ມື້ນີ້ມີໂອກາດໄດ້ມາ ໄດ້ພາພັນລະຍາໄປຮຽນຂັບລົດອີກເທື່ອໜຶ່ງ ເປັນເທື່ອທີສອງຈາກ EP ກ່ອນ ເຊິ່ງມື້ນີ້ເປັນມື້ທີ່ພັກວຽກພັກງານ ກໍເລີຍໄດ້ມີໂອກາດພາເພິ່ນມາ ໄດ້ມາຮຽນຢູ່ເດີ່ນທາດຫຼວງຄືເກົ່າ ບ່ອນເກົ່າບ່ອນເດີມ. ການຮຽນມື້ນີ້ກໍຄືໃຫ້ເພິ່ນເລີ່ມເຂົ້າຊອຍ ເຂົ້າໂຕ T ຖອຍເຂົ້າໂຕ T ໃສ່ເລກ 1 ໄປເລກ 2 ເລກ 2 ໄປເລກ 3 ແລ້ວກະຖອຍໄປຖອຍມາ ລ້ຽວຊ້າຍລ້ຽວຂວາ ເບິ່ງແວ່ນໜ້າແວ່ນຫຼັງ ແວ່ນຂ້າງ ແລ້ວກະຈໍຖອຍ ໃນເວລາທີ່ຈະລ້ຽວຊ້າຍລ້ຽວຂວາ ຈະຖອຍຫຼັງ ຫຼື ໄປໜ້າ ໃຫ້ເພິ່ນມີສະຕິໃນການທີ່ຈະອອກໂຕ ຕ້ອງເຮັດແນວໃດ ໃຫ້ສາມາດໃຊ້ໄດ້ຈິງໃນຖະໜົນໃຫຍ່. ແຕ່ມື້ນີ້ໃຫ້ເພິ່ນຝຶກຊ້ອມຢູ່ໃນເດີ່ນທາດຫຼວງກ່ອນ ເມື່ອມີໂອກາດ ຫຼືວ່າເພິ່ນເກັ່ງ ຈະໃຫ້ເພິ່ນໄປຮຽນຢູ່ໂຮງຮຽນ ເອົາໃບຂັບຂີ່ ແລ້ວກໍໃຫ້ເພິ່ນອອກທາງໃຫຍ່. ມື້ນີ້ເພິ່ນມີການພັດທະນາຫຼາຍຂຶ້ນຈາກອາທິດທີ່ແລ້ວ ຈາກເທື່ອທີ່ແລ້ວເນາະ. ຂອບໃຈ.